ງາມແທ້ນະ ບໍ່ ຕົ້ນໝາກພິກໝາກເຜັດນາງບໍ່ ງາມໄດ້ດີເດ້. ງາມເນາະ. ງາມ ງາມ ກຳລັງຊິແຕກດອກເທົ່ານັ້ນແຫຼະ ແນວກົກນຳໂຕ ຂ້າງໆໂຕກະ ຕົວນີ້ເປັນໝາກແລ້ວລຸງ. ເອີ ເປັນໝາກແລ້ວ. ໂດຍ ໄດ້ກິນແລ້ວ. ໃກ້ຊິໄດ້ກິນແລ້ວເນາະ. ໂດຍ. ເອີ ຄັນຄືບໍ່ເຮັດອອກໄປພຸ້ນອີກນຳບໍ່? ຄືບໍ່ອ້ອມກວ້າງໆນີ້ລະ? ໄດ້ອ້ອມກວ້າງ ມັນໜ້ອຍເນາະ. ໂດຍ ເຮົາຊື້ໜ້ອຍ ເອີ ເຮົາຊື້ຫຼາຍ ແຕ່ພໍໄດ້ກິນຢູ່ ພໍໄດ້ແກ້ຢູ່ເນາະນາງເນາະ. ໂດຍ. ເວລາຕຳຈົງຕຳແຈ່ວ ພີ່ນ້ອງເອີຍ ພໍໄດ້ແກ້ ວ່າງ່າຍຊະ. ໄປໆ ຮ້ອນໆໆ ພຸ້ນ ໄປ ເຂົ້າໄປອັນນັ້ນພຸ້ນ. ເອີ ຫ້ອງນ້ຳນີ້ຍັງບໍ່ທັນໄດ້ເລີ່ມເນາະນາງເນາະ. ໂດຍ. ໄອ້ນ້ຳນີ້ແຕ່ງໂຕແບບສາວລາວຍຸກໃໝ່ກໍງາມເດ້ພີ່ນ້ອງເອີຍ. ໂອ້ ເອົາຫຸ່ນໂຕດີເນາະ ຫຸ່ນໂຕງາມ ມັນກໍງາມແຫຼະ. ມາທາງນີ້ ໄປ. ເອີຍ ຕາຍແລ້ວ ຍັງເວົ້າຢູ່ ບໍ່ມຸ້ມປີນີ້ດອກເອື້ອຍເອີຍ ເຈົ້າໄດ້ລູກເຂີຍແທ້ໆລະ. ແທ້ແຫຼະ. ໂດຍ ສະບາຍດີເດີເດີ. ໂຕ ພີ່ນ້ອງເອີຍ ບໍ່ໄດ້ມາແຕ່ດົນເນາະ ເຮືອນອີ່ຫຼ້ານ້ຳເຮົາ ໝາກເຂືອພວງ ໝາກເລັ່ນ ຈົນອອກດອກເບິດແຫຼະພີ່ນ້ອງເນາະ ໝາກພິກ ໝາກເຜັດ ຜັກຫອມ ຜັກຊີ ຜັກບົ່ວ. ໂອ້ຍ ລະວັງເດີ ລະວັງຢຽບ ອັນວ່ານັ້ນເດີ ເດີ ລະວັງຢຽບຕົ້ນໝາກເຜັດເດີ. ບໍ່ໄດ້ມາແຕ່ເຫິງນີ້ເດ້ພີ່ນ້ອງເອີຍ ເຮືອນອີ່ຫຼ້າເພິ່ນ ບໍ່ຮູ້ວ່າຝົນຕົກມາຟ້າລົງນີ້ ຮົ່ວບໍ່ ຄືເຮືອນອີ່ຫຼ້າໄຊບໍ່ເນາະພີ່ນ້ອງເນາະ. ອັນທາງເຮືອນອີ່ຫຼ້າໄຊກໍພໍດີມີທາງຜູ້ໃຫຍ່ໃຈດີ ທາງທ້າວພໍ່ເພິ່ນຕິດຕໍ່ມາ ເພິ່ນບອກວ່າຢາກໃຫ້ລຸງຖາມເບິ່ງຢູ່ຄ່າຊ່າງສ້ອມຫຼັງຄາ ວ່າຊັ້ນວ່າເພິ່ນຊິເອົາເທົ່າໃດ. ລຸງກໍຍັງບໍ່ໄດ້ຖາມຊ້ຳ ໃຫ້ຊ່າງແຫຼະເຮົາເນາະພີ່ນ້ອງເນາະ ເພາະວ່າຊ່າງອັນວ່າເຮັດເຮືອນນ້ອງໄຊ ອັນພວກເຂົາ ໄອ້ຊ່າງພົງເຮົາເພິ່ນບໍ່ວ່າງມາສ້ອມ ວ່າຊັ້ນວ່າເນາະ ເລີຍວ່າຊິຄຸຍເບິ່ງ ອັນທາງພໍ່ເພິ່ນວ່າ ຕົກລົງຄຸຍແລ້ວຊິຄ່າຊ່າງເທົ່າໃດ ວ່າຊັ້ນວ່າ ລຸງຊິກັບໄປກ່ອນ ລຸງຊິຖາມເພິ່ນເນາະພີ່ນ້ອງເນາະ. ໂດຍ ເອົ້າ ພີ່ນ້ອງເອີຍ ຈັ່ງໃດກໍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດເນາະພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ແວະວຽນມາມື້ນີ້ກໍນີ້ແຫຼະພີ່ນ້ອງເອີຍ. ງາມອີ່ຫຼີຫຼໍພີ່ນ້ອງ ດຽວມາແຕ່ໄກໆນີ້ກໍ ໂອ້ຍ ກໍຖືວ່າແຕກຕ່າງຂຶ້ນກວ່າເກົ່າກວ່າເດີມ. ຫ້ອງນ້ຳຫ້ອງໃນ ໃນໃສເພິ່ນຄືວ່າຊິມາເຮັດຫ້ອງນ້ຳ ຄືຍັງບໍ່ເຫັນເລີ່ມຕົ້ນເຮັດອີ່ສັງຢູ່. ຜັກຫຍ້າຂ້າຫຸ່ນກັບ ກຳລັງວ່າຊິໄປຊື້ອັນນີ້ພີ່ນ້ອງເອີຍ ຊື້ຕຳຕີນໄກ່ ມານັ່ງກິນຮ້ອນໆ ແບບນີ້. ໂອ້ຍ ນັ່ງກິນຕາລ່າງເຮືອນ ຈະວ່າເຢັນຈ້ອຍໆ ບໍ່ຈັກເນາະພີ່ນ້ອງເນາະ. ມະເຂືອເຄືອ ກຳລັງຊິເປັນດອກເລີຍເນາະພີ່ນ້ອງເນາະ. ເອົ້າ ມື້ນີ້ກະເຂົ້າມາກັບບ່າວຕູນພີ່ນ້ອງເອີຍ ແລ້ວກະມີທາງເຂົາບ່າວບຸນວັນປ່າ ເຂົາບ່າວໄລ ແລ້ວກະທາງອັນລຸງໜວດເນາະພີ່ນ້ອງເນາະ ມາຢ້ຽມມາຢາມທາງເຮືອນຊານບ້ານຊ່ອງຂອງນ້ອງນ້ຳເພິ່ນ. ໄດ້ຫຍັງກິນບຸມື້ນີ້? ໂອ້ ນ້ອງນ້ຳກໍງາມຂະໜາດເລີຍພີ່ນ້ອງເອີຍມື້ນີ້. ໂອ້ ສຸດໆເລີຍແຫຼະ. ຢອກເກີນລຸງ. ອີ່ຫຼີຫຼ້າເອີຍ. ເອົ້າ ສະບາຍດີເດີນາງເດີ. ໂດຍ ສະບາຍດີ. ມີເງິນຊິຊື້ອີກ ຊິໃສ່ເລີຍ. ເອີ ໂອ້ ງາມ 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 ງາມ. ໂອ້ ໄປເຮັດເລັບໃໝ່ພ້ອມ. ມັນຕ້ອງຮູ້ຈັກແຕ່ງໂຕເວີຍເຮີ້ຍ. ເອົາ ຮູ້ຈັກແຕ່ງໂຕແບບນີ້ ຮັບຮອງວ່າບໍ່ເກີນປີນີ້ພີ່ນ້ອງເອີຍ ມີຜູ້ບ່າວມາຂໍແນ່ໆລະ. ໄປ ໄດ້ຍິນຂ່າວດີແນ່ໆລະ ຄິດວ່າໄດ໋. ເອີ ມີກໍວ່າມີນະ ບໍ່ມີອີ່ຫຼີບໍ່ນ້ຳ? ບໍ່ມີ. ໂຕບໍ່ແມ່ນຄົນຂີ້ຮ້າຍປານໃດເດ້ນາງ. ລຸງບໍ່ງາມ ເຂົາເຫັນຂີ້ຮ້າຍ. ບໍ່ ໂອ້ຍ ລຸງກໍບໍ່ແມ່ນວ່າອັນນີ້ເນາະ. ໂດຍ ເຂົາກໍຊິບໍ່ມີຕາແດ່ບໍ່ ເຂົາຊິວ່າໂຕຂີ້ຮ້າຍ. ຍ້ອນຂີ້ຮ້າຍນະ ຍ້ອນເຂົາບໍ່ມັກ. ມັນບໍ່ມີໄຂ່ບໍ່ນາງ? ມັນຊິບໍ່ໂທບໍ່ ໄຂ່ມົດແດງຫະ? ບໍ່ຮູ້ກັນ. ເນາະ ຮັງບັກໃຫຍ່ເລີຍພຸ້ນນະພີ່ນ້ອງເອີຍ. ແຕ່ເພິ່ນເຮັດຢູ່ຕ່ຳໆ. ໄປໃສມາຄືແຕ່ງຕົວແບບນີ້ລະ? ໄປງານດອງ. ໄປງານດອງ? ໂດຍ. ແຕ່ເກົ່າງານດອງຢູ່ບ້ານໂຕກິນຮອດແຈ້ງບໍ່ແມ່ນບໍ່? ຄືມາໄວແທ້? ບໍ່ ໄປບ້ານເຂົາມັນບໍ່ໄດ້ແຈ້ງເນາະ ບໍ່ໄດ້ກິນ ຄັນໄປບ້ານເຂົາ. ໄປບ້ານເພິ່ນນະບໍ່ໄດ້ກິນ. ໂດຍ. ຄັນບ້ານໂຕເອງຍັງຫຼິ້ນຊ່ຳນີ້. ຄັນຢູ່ບ້ານໂຕນີ້ຊ່ຳນີ້ຍັງກິນຢູ່? ໂດຍ ຍັງຫຼິ້ນຢູ່. ອໍ ແຕ່ບ້ານເຂົາບໍ່ໄດ້ຫຼິ້ນນະ. ໂດຍ ໂດຍ. ເອົ້າ ມັນເປັນໄດ້ວ່າໄປເຮືອນເຈົ້າສາວເຮົາຄືບໍ່ໄດ້ຫຼິ້ນລະ? ຢ້ານເວລາເມົາອາຍເຂົາ. ຢ້ານເວລາເມົາແລ້ວອາຍເຂົາເຈົ້າ. ໂດຍ. ໂດຍ ໂດຍ ໂດຍ. ບໍ່ ຂ້ອຍບໍ່ໄດ້ກິນເນາະ. ບໍ່ໄດ້ກິນ ໄປຊ່ອຍງານເພິ່ນຊື່ ໆ. ໂດຍ. ອໍ ໄປແຕ່ຈັກໂມງລອຍ? ປະມານ 9 ໂມງ 9 ໂມງ. ກໍປະມານ 9 ໂມງ. ໂດຍ 8 ໂມງ 9 ໂມງ. ໂດຍ ໂດຍ ເອົາ ອັນເຮືອນໂຕເວລາຝົນຕົກມາຮົ່ວບໍ່? ນ້ຳຮົ່ວຢູ່ບໍ່? ບໍ່ ບໍ່ໄດ້ຮົ່ວ. ບໍ່ຮົ່ວເລີຍ. ໂດຍ. ຫັ້ນ ເຫັນບໍ່ພີ່ນ້ອງເອີຍ ເພິ່ນຕິວ່າມັນເປັນນ້ຳຕະປູວ່າຊັ້ນວ່າ ທາງເຂົາອ້າຍຊ່າງພົງ ຂໍໂທດຂໍອະໄພຫຼາຍໆເດ້ ເອີ່ຍຊື່ເອີ່ຍນາມເພິ່ນ ແຕ່ວ່າຕະປູນະລຸງນະຊື້ມາເຮັດເຮືອນນ້ອງມອນກໍຢົດໜຶ່ງກໍບໍ່ເຫ່ຍເດ້ພີ່ນ້ອງເອີຍ ບໍ່ໄດ້ອັນວ່າຮົ່ວ ເຮືອນນ້ອງນ້ຳກໍບໍ່ໄດ້ຮົ່ວຈັກໝ່ອງເລີຍແມ່ນບໍ່ນະ? ບໍ່ ບໍ່ໄດ້ຮົ່ວຊ້ຳ. ຫັ້ນ ມັນເປັນນຳຊ່າງເຮັດພີ່ນ້ອງເອີຍເນາະ ມັນບໍ່ກ່ຽວກັບຕະປົງຕະປູນະ ມັນບໍ່ໄດ້ກ່ຽວເລີຍ. ມັນບໍ່ໄດ້ກ່ຽວກັບຕະປູ. ໂດຍ ເພິ່ນເຮັດມັນບໍ່ລະອຽດ ແລ້ວມັນກໍຮົ່ວເນາະ ເວົ້າເຖິງນັ້ນກໍໄດ້. ເອົາ ໃນບັດນີ້ຫ້ອງນ້ຳຫ້ອງໃນມື້ໃດຫຼ້າ ເພິ່ນຊິມາລົງມືເຮັດລະນາງ? ຍັງບໍ່ຮູ້ ລຸງໂນດວ່າຊິຖ້າອັນນັ້ນສ້າງພໍ່ລະນ້ອຍ. ອໍ ຊິຖ້າພໍ່ນ້ອງຫຼ້ານ້ອຍ. ໂດຍ ຍັງພໍ່ລະນ້ອຍຍັງໄປເຮັດນັ້ນ. ເຮັດຫຍັງລູກ? ຫ້ອງນ້ຳນ້ອງນ້ອຍ. ເຮັດຫ້ອງນ້ຳນ້ອງນ້ອຍ. ໂດຍ. ນ້ອງນ້ອຍອັນວ່າຢູ່ບ້ານສະກີພີເໜືອນະ? ໂດຍ. ແມ່ນບໍ່? ແມ່ນ. ໃຜເປັນຄົນຮັບຜິດຊອບຫ້ອງນ້ຳນ້ອງນ້ອຍລະ? ແມ່ນບ່າວສຽງ. ອໍ ຂ້ອຍກໍບໍ່ຮູ້ຄືກັນ. ໂດຍ ໂດຍ ເອົາ ພີ່ນ້ອງເອີຍ ອັນນີ້ກະທາງຫ້ອງນ້ຳ ເຮືອນນ້ອງນ້ຳນີ້ ບໍ່ແມ່ນຫຍັງດອກພີ່ນ້ອງ ແວະມາຢູ່ພີ້ແລ້ວມັນຫາໝ່ອງເຂົ້າຫ້ອງນ້ຳຫ້ອງໃນຍາກເນາະນາງເນາະ. ໂດຍ. ມັນບໍ່ຊິນຄືນາງນ້ຳເດ້ ນາງນ້ຳແລ່ນເຂົ້າປ່າຂ້າມຫ້ວຍໄປແລ້ວແມ່ນເນາະເດ້ພີ່ນ້ອງເອີຍ. ເອົາ ມັນເຄີຍເນາະນ້ຳເນາະ. ໂດຍ. ຄືນນີ້ຢາກໄປຫ້ອງນ້ຳ ເຂົ້າຫ້ອງນ້ຳມັນສະບາຍ. ເອົາງ່າຍວ່າອັນນີ້ ອໍ ຄືງາມແທ້ນະ ບໍ່ ຕົ້ນໝາກພິກໝາກເຜັດນາງບໍ່ ງາມໄດ້ດີເດ້. ງາມເນາະ. ງາມ ງາມ ກຳລັງຊິແຕກດອກເທົ່ານັ້ນແນວກົກນຳໂຕ ຂ້າງໆໂຕກະ ຕົວນີ້ເປັນໝາກແລ້ວລຸງ. ເປັນໝາກແລ້ວ. ໂດຍ ໄດ້ກິນແລ້ວ. ໃກ້ຊິໄດ້ກິນແລ້ວເນາະ. ໂດຍ. ຄັນຄືບໍ່ເຮັດອອກໄປພຸ້ນອີກນ້ຳບໍ່? ຄືບໍ່ອ້ອມກວ້າງໆນີ້ລະ? ໄດ້ອ້ອມກວ້າງ ມັນໜ້ອຍເນາະ. ໂດຍ ເຮົາຊື້ໜ້ອຍ ອັນນັ້ນເພິ່ນໃຫ້ຊື້ຫຼາຍ. ແຕ່ພໍໄດ້ກິນຢູ່ ພໍໄດ້ແກ້ຢູ່ເນາະນາງເນາະ. ໂດຍ. ເວລາຕຳຈົງຕຳແຈ່ວພີ່ນ້ອງເອີຍ ພໍໄດ້ແກ້ ວ່າງ່າຍຊະ. ໄປໆ ຮ້ອນໆໆ ພຸ້ນ ໄປ ເຂົ້າໄປອັນນັ້ນພຸ້ນ. ຫ້ອງນ້ຳນີ້ຍັງບໍ່ທັນໄດ້ເລີ່ມເນາະນາງເນາະ. ໂດຍ. ໄອ້ນ້ຳນີ້ແຕ່ງໂຕແບບສາວລາວຍຸກໃໝ່ກໍງາມເດ້ພີ່ນ້ອງເອີຍ. ໂອ້ ເອົາ ຫຸ່ນໂຕດີເນາະ ຫຸ່ນໂຕງາມ ມັນກໍງາມແຫຼະ. ມາທາງນີ້ ໄປ. ເອີຍ ຕາຍແລ້ວ ຍັງເວົ້າຢູ່ ບໍ່ມຸ້ມປີນີ້ດອກເອື້ອຍເອີຍ ເຈົ້າໄດ້ລູກເຂີຍແທ້ໆລະ. ແທ້ແຫຼະ. ໂດຍ ສະບາຍດີເດີ ເດີ ບານຊວນ ບານຊວນ. ຈ້າຫຍັງນະ? ແມ່ນຫຍັງເອື້ອຍ? ລາບ. ລາບພີເລີ? ເອົາມາແຕ່ດອງ. ລາບເອົາມາແຕ່ດອງ. ອໍ ເປັນຈັ່ງໃດ ສຸຂະພາບດີຢູ່ບໍ່? ບໍ່ດີລະ. ດີ ດີວ່າຈັ່ງຊີ້ ມັນບໍ່ດີບໍ່ໄດ້ເດ້. ມັນເຈັບບໍ່? ມືມັນຂຶ້ນເຈັບ. ມືມັນມືນະເຈັບ. ໂດຍ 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 ເວົ້າງ່າຍໆກໍແລ້ວແຕ່ມັນ ແລ້ວແຕ່ມັນມື ແລ້ວແຕ່ມັນຂຶ້ນ. ແມ່ນ. ຝົນຕົກມາຮົ່ວຢູ່ບໍ່ເຮືອນນີ້? ບໍ່. ບໍ່ຮົ່ວ. ບໍ່. ບັດທາງອັນວ່າເຮືອນຂອງນ້ອງໄຊນະ ໂອ້ຍ ເອື້ອຍ ຍ້ອຍປານຟ້າຮົ່ວ. ບໍ່ ນີ້ດີໃຈແລ້ວ. ບ່າວບຸນຄົງລາວເວົ້າມື້ຄືນນີ້ກໍ ໂອ້ຍ ບໍ່ໄດ້ອຸກໃຈຫຍັງດອກລຸງເອີຍ ລາວວ່າອຸກໃຈນຳມັນວ່າ ເວລາຝົນຕົກມາແຫຼະ ຫຼັງຄາມັນຮົ່ວ ລາວວ່າ ນອນກໍບໍ່ໄດ້ວ່າຊັ້ນວ່າ. ມັນຕີງຢູ່ບໍ່ເອື້ອຍ ເຮືອນເຈົ້າເວລານັ້ນນະ ລົມນີ້ຕີງຢູ່ບໍ່? ເວລາເຂົາຂຶ້ນເຂົາຍ່າງມັນຕີງຢູ່. ມັນຕີງຢູ່ເນາະ. ໂດຍ. ມັນຕີງນີ້ບໍ່ໄດ້ອັນນີ້ດອກ ເພາະວ່າໜຶ່ງມານະ ໄມ້ທີ່ເຮັດແປ້ນມັນນະ ມັນເອົາໄມ້ເຊີລ່າເຮັດແລ້ວ ຄວາມຍືດຫຍຸ້ນມັນແບບນັ້ນ ມັນໄປຖືກກັບລົມນະ ມັນບໍ່ຄືໄມ້ແປ້ນເຮົາ ໄມ້ແປ້ນເຮົານະ ມັນແບບມັນແຂງໂຕແລ້ວເນາະ ມັນກໍບໍ່ຕີງຫັ້ນນະ. ອັນນີ້ນະ ມັນຢາກຕີງແດ່ພີ່ນ້ອງເອີຍ. ໄປງານດອງນຳເຂົາບໍ່ເຈົ້າກໍໄດ້? ແມ່ນ. ໄປຄືກັນເນາະ. ໂດຍ. ໂດຍ ໂດຍ ໂດຍ. ທາງພີ່ຊາຍຂອງນ້ອງໜ້ານ້ອຍ ພີ່ນ້ອງເອີຍ ເພິ່ນແຕ່ງງານ ພີ່ຊາຍຕ່າງແມ່ແມ່ນບໍ່? ໂດຍ. ຄົນລະແມ່ກັນເນາະ. ແມ່ນ. ຄົນລະແມ່ ແຕ່ວ່າພໍ່ດຽວກັນ. ແມ່ນ. ຄືເພິ່ນຢູ່ນຳກັນສອງຄົນ ສອງຄອບຄົວຢູ່ນຳກັນບໍ່ເອື້ອຍ? ບໍ່ ເຂົາຢູ່ຕ່າງ. ຢູ່ຕ່າງ ແຕ່ວ່າເພິ່ນບໍ່ໄດ້ປະໄດ້ຮ້າງກັນ. ບໍ່. ໂອ້ ພີ່ນ້ອງເອີຍ ພໍ່ນ້ອງໜ້ານ້ອຍນີ້ກໍບໍ່ທຳມະດາເລີຍ ຫຼໍ່ເຕີບເດ້ພີ່ນ້ອງ ຍັງມີເມຍສອງຄົນເນາະ. ອ້າວ ແທ້ລະວະ. ແຕ່ກໍເກັ່ງອີກເດ້ ເພິ່ນລ້ຽງຄອບຄົວສອງຄອບຄົວໄດ້ນີ້ ຖືວ່າທຳມະດາ ບໍ່ທຳມະດາພີ່ນ້ອງ ຖືວ່າເກັ່ງ. ອັນນີ້ເພິ່ນຊິໄດ້ມາຮື້ບໍ່ ໄຮ່ອັນນີ້ນະ? ຈັກເຂົາ ເພິ່ນບໍ່ທັນໄດ້ມາຮື້ເນາະ. ໂດຍ ໂດຍ ໂດຍ. ເປັນຈັ່ງໃດ ມັນງາມຢູ່ປີນີ້? ບໍ່ເລີຍ ມັນຄືບໍ່ປານໃດເນາະເອື້ອຍເນາະ. ມັນຢາກຕາຍຫຼາຍກວ່າແມ່ນບໍ່ນະ? ຕາຍຫຼາຍ. ເອົາມາ ເຮົາກໍຈັກໜ່ອຍຝົນຕົກມາ ເຮົາໄປສັບໃໝ່ກໍໄດ້ເອື້ອຍ. ສັບແລ້ວ ສັບແລ້ວບໍ່? ຍັງບໍ່ແລ້ວ ໄດ້ຍັງປະມານ ເຄິ່ງໜຶ່ງນີ້ແລ້ວ ປະມານອາທິດໜຶ່ງພຸ້ນ. ໂດຍ ໂດຍ ໂດຍ. ເຮັດຫຍັງສະຫຼານ້ຳຊຸມື້ນີ້? ສ້ອມແຊມມັນນະ. ສ້ອມມັນ. ໂດຍ. ໄປສັບມັນໃສ່ໃໝ່ເນາະ. ໂດຍ. ໂອ້ ລະ ສອງມື້ ສອງມື້ແລ້ວ ຜັກສອງມື້ສາມ ເພິ່ນຄືບໍ່ໃສ່ຜັກບົວຫົວຫອມອີ່ຫຍັງລະ ຜັກ ລາບກໍໄດ້ ປານຊຸບ ຫອມແລ້ວ ປານຊຸບໝາກໝີ່ພີ່ນ້ອງເອີຍ. ບໍ່ແຊບມັນກິນ. ລາບງົວລາບຫຍັງ? ລາບງົວບໍ່ເອື້ອຍ? ງົວແນ່ ແບ້ແນ່. ງົວແບ້ພ້ອມ. ຈາງ ໝາກເຜັດ ເກືອກໍບໍ່ໄດ້ຍິນ ຈາງໝົດ. ໄດ້ເຮືອນງາມ ໄດ້ຄົນກໍງາມຂຶ້ນເນາະເອື້ອຍເນາະ. ງາມບໍ່? ງາມບໍ່? ເຈົ້າວ່າງາມບໍ່? ງາມຂຶ້ນຫຼາຍບໍ່? ບໍ່ງາມ ຂີ້ຮ້າຍເລີຍ. ໂອ້ຍ ແມ່ກໍເວົ້າໄປເລື້ອຍໆ. ເຮົາເຫັນເຮົາຍັງວ່າງາມ. ຕະກີ້ບໍ່ໄດ້ງາມເລີຍ ຕະກີ້ບໍ່ໄດ້ອໍປານນີ້ໃດ໋. ແມ່ນ. ຕະກີ້ບໍ່ງາມ ບໍ່ອໍປານໃດຕະກີ້ນະ. ຊຸມື້ນີ້ເຮົາວ່າເຊື່ອເລີຍ. ອີກບໍ່ດົນເຮົາວ່າມຸ້ມເດືອນ 6 ນີ້ກໍຖືວ່າເກັ່ງແລ້ວເຮົາວ່ານະ. ໂອ້ ຊິລົງນານີ້ກໍ ໂອ້ ເດືອນ 5 ເດືອນ 6 ນີ້ກໍເອົາແລ້ວພີ່ນ້ອງເອີຍ. ເລີ່ມແລ້ວ ບໍ່ຮອດພັນສາດອກ ຄິດວ່າປີນີ້ ຢາກມີຜູ້ບ່າວມາຈີບແລ້ວ ຈັກໜ່ອຍກໍມີຜົວແລ້ວ ຈັກໜ່ອຍກໍເດືອນ 12 ປີໜ້ານີ້ກໍລຸງເຮີມ ມາງານແຕ່ງນ້ອງນ້ຳແດ່ເດີ. ຢ້ານບໍ່ມາ ມາ ເປັນຫຍັງຊິບໍ່ມາເຮີ້ຍ. ມີກິນບໍ່ມີກິນກໍມາຄືເກົ່າຫັ້ນແຫຼະ. ໃຜຊິນອນຢູ່ຕູບນະຊຸມື້ນີ້? ນ້ອງຂ້ອຍຜູ້ໜຶ່ງນະ. ອໍ ຜູ້ຕິດນ້ອງນ້ຳນີ້ບໍ່? ໂດຍ. ມີຢາກນອນຢູ່ເຮືອນ ລັກໄລ່ນອນ ເດັກໄດ້ ເດັກນ້ອຍຫຼາຍຄົນ ແປນຂະໜາດເລີຍເນາະ ຂ້າງລ່າງນີ້ເນາະ. ໂດຍ. ເດັກນ້ອຍນິຍົມດີປານຫຍັງນະພີ່ນ້ອງເອີຍນີ້ນະ. ຍາມແລງໆນີ້ແຊວໆເລີຍເນາະ ນ້ຳເນາະ. ໂດຍ. ນ້ອງນ້ຳມັນຫຼາຍຄົນ ອັນວ່າມີແຕ່ຜູ້ຊາຍ ມີແຕ່ເດັກນ້ອຍລຸ້ນດຽວກັນເລີຍ ພີ່ນ້ອງເອີຍ. ສາຍໄຟເພິ່ນມາເດີນນະບໍ່ລະ? ຍັງ. ອ້າວ ເພິ່ນຕິດຕໍ່ ເພິ່ນຍັງບໍ່ໄດ້ເດີນເຂົ້າມານີ້ບໍ່ຊະ? ໂດຍ ໄຟຍັງບໍ່ທັນມາ ມັນເຂົາເຮັດໄຟຟ້າຍັງແທ້. ອໍ ເຕີຍັງບໍ່ມາ. ອອງເຕີເພິ່ນຍັງບໍ່ທັນໄດ້ເອົາມາໃສ່ໃຫ້. ໂດຍ. ໝາຍຄວາມວ່າຕອນນີ້ຍັງບໍ່ໄດ້ໃຊ້ ໃຊ້ໂຊລາເຊວຄືເກົ່າຢູ່. ໂດຍ ຍັງ. ເອົາ ປີໃໝ່ເມື່ອກີ້ໄປຫຼິ້ນທາງໃດເອື້ອຍ? ປີໃໝ່ລາວເມື່ອກີ້ໄປຫຼິ້ນທາງໃດ? ສົງການເມື່ອກີ້ນີ້ ບໍ່ໄດ້ໄປ ບໍ່ໄດ້ໄປໃສເລີຍ. ບໍ່ໄດ້ປຽກນຳເຂົາເລີຍບໍ່? ອ້າຍລາວໄປໃສຊະ ອ້າຍລາວ? ເຮົາກໍບໍ່ຮູ້ຄືກັນ ເຮົາໄປດອງ ກັບມາບໍ່ເຫັນແຫຼະ. ແມ່ນ. ເໝືອນໄປຫາຕຶກປາໄປຈັກພີ່ນ້ອງເອີຍເນາະ. ຮ່າໂທ້ ຮ້ອນ ຮ້ອນ ຮ້ອນ. ມື້ນີ້ອອກໃໝ່ຄຳໜຶ່ງແມ່ນບໍ່ເອື້ອຍ? ແມ່ນບໍ່? ແມ່ນແນ່ເນາະ ເພິ່ນແຕ່ງງານມື້ນີ້ເນາະ ເດືອນ 6 ເນາະ. ແມ່ນລະ. ເມື່ອວານເປັນສິນດັບແມ່ນບໍ່? ແມ່ນແຫຼະມັ້ງພີ່ນ້ອງເອີຍ ມື້ນີ້ອອກໃໝ່ຄຳໜຶ່ງຫັ້ນແຫຼະ ເພິ່ນແຕ່ງງານວ່າມື້ນີ້. ໂດຍ ຮ້ອນຂະໜາດເລີຍ. ຫາແຕ່ກັບມາບໍ່ນາງ? ໂດຍ ຫາແຕ່ກັບ. ບໍ່ວ່າຊິບໍ່ມີຜູ້ບ່າວແຊວຈັກຄົນໄດ້ໄປງານແຕ່ງງານດອງ? ບໍ່ມີ. ບໍ່ມີສາຍຕາແບບວ່າເບິ່ງໂຕແດ່ບໍ່? ບໍ່ມີເລີຍບໍ່? ບໍ່ມີ. ເພິ່ນຊິເວົ້າເດ້ພີ່ນ້ອງເອີຍ. ເວົ້າແດ່. ຮ້ອນໆຊິ ໂອ້ ອັນປູກຜັກປູກຫຍ້ານີ້ງາມຄັກເນາະເອື້ອຍເນາະ. ມັນໃກ້ນ້ຳເນາະ. ເວົ້າງ່າຍໆ ມັນບໍ່ໄດ້ໄກນ້ຳແຫຼະ ມັນອັນນີ້ພີ່ນ້ອງ ມັນງາມ. ໄປໃສບ່າວນະ? ມາແຕ່ຫາຊາປາບໍ່? ໂອ້ ເຈົ້າວ່າໄດ້ບໍ່ຈັກເນາະ ດິ້ນວຶ້ມຢູ່. ເຮັດໄດ້ບໍ່ພວກລະ? ສາມໂຕ. ປາດ ປາດຸກ ໄປສະຢູ່ໜອງໄດ້ຫຳນະ. ນີ້ ໂອ້ ປາດຸກຫຍັງຄືໃຫຍ່ແທ້ເຮີ້ຍ. ມັນບໍ່ແມ່ນປາດຸກພັນເດ້ ປາດຸກນາເດ້ເນາະຫຼ້າເນາະ. ໂຕບັກໃຫຍ່ເລີຍພີ່ນ້ອງເອີຍ ປາດຸກແນ່ ມີແຕ່ໂຕໃຫຍ່ໆ. ໂອ້ຍ ຕົ້ມປົ່ນບາດນີ້ຄັກປານຫຍັງແລ້ວນີ້ນະ. ລູກຊາຍໄປສະປາມາເດ້ ປາດຸກມີແຕ່ໂຕໃຫຍ່ໆ ເອື້ອຍເອີຍ. ຢູ່ໜອງເຈົ້ານີ້ບໍ່? ແມ່ນ. ນີ້ໜອງເຮົາ. ນ້ຳມັນແຫ້ງແລ້ວ. ອັນນີ້ຄືບໍ່ສູບອອກໄປເລີຍເອື້ອຍ ແບບສູບເອົານ້ຳອອກໄປເລີຍນະ ສູບເອົານ້ຳຖິ້ມໄປເລີຍ ແຕ່ນ້ຳໃໝ່ມາມັນຈັ່ງແບບວ່າອັນນີ້ ບໍ່ມີເງິນ ບໍ່ມີປາ. ເອົາ ບໍ່ມີປາກໍສູບນ້ຳອອກນີ້ລະ ສູບນ້ຳຖິ້ມໄປຊື່ນີ້ນະ ສູບໃຫ້ມັນແຫ້ງໄປເລີຍຊີ້ນະ. ສູບ ບໍ່ມີ ບໍ່ເຄີຍສູບ. ໂອ້ຍ ເມື່ອຍໆ ອັນນີ້ນີ້ຄືເພິ່ນຖ້າ ອັນເພິ່ນເອົາຊ່າງພໍ່ນ້ອງຫຼ້ານ້ອຍແມ່ນບໍ່? ໂດຍ. ເວົ້າງ່າຍວ່າເພິ່ນເອົາ ອັນວ່າຊ່າງພໍ່ນ້ອງຫຼ້ານ້ອຍຄື ເພິ່ນແລ້ວເຮືອນນ້ອງນ້ອຍພຸ້ນແຫຼະ ເພິ່ນຊິມາເຮັດພີ້. ໂດຍ. ຄ່າຊ່າງເທົ່າໃດລະ? ບໍ່ຮູ້. ໃຜຮັບຜິດຊອບນາງ? ເມື່ອຍ ລຸງໜວດ. ຄ່າຊ່າງຄ່ານີ້ນີ້ລຸງໜວດຮັບຜິດຊອບ. ໂດຍ ໂດຍ. ທໍ່ເພິ່ນເອົາລົງໄດ້ລະ? ລົງແລ້ວ. ຫ້ອງນ້ຳນີ້ຊິຕັ້ງຝັ່ງໃດ? ຊິຕັ້ງຝັ່ງໃດຫ້ອງນ້ຳນີ້? ຕັ້ງນີ້ເລີຍເຫລອ? ຍັງບໍ່ຮູ້ ຕັ້ງບ່ອນນີ້ກໍງາມ. ຊິຕັ້ງນີ້ບໍ່? ໂດຍ. ມັນຊິບໍ່ຈໍ້ໂພດບໍ່ລະ ອັນນ້ຳ? ບໍ່ຮູ້ ຈັກຊິຕັ້ງຢູ່ໃສ. ຢ້ານມັນຈໍ້ໂພດອັນໃດ ຢ້ານມັນບໍ່ນີ້. ແລ້ວເຮືອນຄົວນີ້ບໍ່ໄດ້ເຮັດບໍ່? ເຮືອນຄົວບໍ່ໄດ້ເຮັດບໍ່? ເຮົາກໍບໍ່ຮູ້ຄືກັນ. ຕອນນັ້ນມາຊຽງເວົ້າວ່າບ່ອນນີ້ເຮັດເຮືອນຄົວ. ກໍຕັ້ງກໍໄດ້. ຕອນນັ້ນນະວ່າຊຽງວ່າເຮັດເຮືອນຄົວເນາະ ແຕ່ທາງອ້າຍລາວວ່າຫຍັງ ມີແຕ່ວ່າຄັນເຮັດເຮືອນຄົວກໍມີແຕ່ວ່າ ຄັນເຮັດທາງພຸ້ນນະ ມັນກໍໄດ້ຄືກັນ ຄັນເຮັດຝັ່ງນັ້ນຫັ້ນນະ ແຕ່ວ່າເຮັດຕໍ່ຫ້ອງນ້ຳພີ້ກໍໄດ້ນີ້ ທາງຝັ່ງນີ້ເນາະ ມັນມີທາງບັນໄດຂຶ້ນມາທາງນີ້ພີ່ນ້ອງເອີຍ. ເຮືອນເດີ່ນຫ້ອງນ້ຳກໍບໍ່ກວ້າງປານໃດພ້ອມ. ເດີ່ນນະມັນຮອດໃສ ຮອດບໍ່ຕົ້ນໄມ້ນັ້ນນະນາງ? ບໍ່ນະ? ແມ່ນ. ຮອດຕົ້ນນັ້ນເນາະ? ໂດຍ. ປໍ ຮັງມົດແດງບໍ່ນາງນັ້ນນະ? ບໍ່ໃຊ່. ຫັ້ນນະ ບໍ່ໄດ້ແຍ່ກິນບໍ່ເອື້ອຍ? ບໍ່ໄດ້ແຍ່ກິນບໍ່? ມັນບໍ່ມີໄຂ່ເນາະ. ໃກ້ນ້ຳປານນີ້ຊິບໍ່ມີໄຂ່ ມັນຕ້ອງມີຕິເຮີ້ຍ. ບໍ່ມີ. ຊິໄປເຫຼືອບໍ່ ຊິບໍ່ມີແຕ່ເກົ່າແບບນີ້. ຮ້ອນ ຮ້ອນ ຮ້ອນ. ຊຸມື້ນີ້ນະມີແຕ່ສ້ອມມັນນີ້ເນາະ ນ້ຳເນາະ. ໂດຍ. ໄປຮັບຈ້າງນຳຫຍັງບໍ່ໄດ້ໄປບໍ່ຊະລະ? ບໍ່ມີຄົນຈ້າງ. ມັນບໍ່ມີຄົນຈ້າງແລ້ວ. ໂດຍ ຄັນມີຄົນຈ້າງຊິໄປຢູ່. ເບິດຄົນຈ້າງແຫຼະ. ມີຄົນຈ້າງເຮົາກໍອັນນີ້ເນາະ. ໂດຍ. ອາດຳມາຢູ່ບໍ່ເອື້ອຍ? ອາດຳມາຢູ່ບໍ່? ມັນມາຢູ່ ມາໄປ ມາແລ້ວກໍໄປ ມາແລ້ວກໍໄປ. ດຸເນາະ. ໂອ້ຍ ພີ່ນ້ອງເອີຍ ດຸປານນັ້ນກໍຍັງບໍ່ໄດ້ມີຄົນເອົາໄດ້ຫັ້ນນະ ດຸປານນັ້ນກໍໄດ້. ຟ້າວຫາຜົວໄວໆເດີ ຢາກກິນລາບງົວແລ້ວເຮີ້ຍ. ຍອມແລ້ວຊັ້ນວ່າ. ໂອ້ຍ ໂດຍ ໂດຍ. ໄຄຢູ່ເຮືອນນີ້ນາງນ້ຳເພິ່ນຝົນມາແລ້ວມັນບໍ່ໄດ້ຮົ່ວເນາະນ້ຳເນາະ. ໂດຍ. ຝົນພະຝົນຫຍັງກໍບໍ່ໄດ້ປຽກແມ່ນບໍ່ນາງ? ບໍ່ໄດ້ເຂົ້າບໍ່? ບໍ່ ບໍ່ໄດ້ເຂົ້າ. ບໍ່ໄດ້ເຂົ້າ. ໂດຍ. ຝັ່ງນີ້ກໍ ອັນນີ້ເຮັດອັນວ່າປະຕູໜ້າຕົງໜ້າຕ່າງນີ້ກໍບໍ່ໄດ້ເຂົ້າເນາະນ້ຳເນາະ. ໂດຍ. ບໍ່ໄດ້ມີບັນຫາເນາະຫຼ້າເນາະ. ໂດຍ. ເວົ້າງ່າຍໆກໍບໍ່ໄດ້ຮົ່ວ ບໍ່ໄດ້ເປັນຫຍັງເລີຍ. ໂດຍ. ກໍຄັກແຫຼະພີ່ນ້ອງເອີຍ ຄັນວ່ານີ້ກໍໄດ້. ໄດ້ເຮືອນງາມອີ່ຫຼີເດ້ນ້ຳນີ້ເນາະ. ເຮືອນງາມຂຶ້ນແລ້ວກໍຄົນກໍງາມຂຶ້ນພີ່ນ້ອງເນາະ. ພິລຶກອີ່ຫຼີ. ໂດຍ ແມ່ນອີ່ຫຼີເດ້ນ້ຳເອີຍ ບໍ່ແມ່ນເວົ້າຫຼິ້ນໄດ້ຫຼາຍ. ໄຟກໍເດີນຮຽບຮ້ອຍລະ ແຕ່ວ່າຍັງບໍ່ມີກົງເຕີມາລົງຢູ່. ທາງອັນວ່າໝໍ້ໄຟນະ ໝໍ້ຈ່າຍໄຟນະພີ່ນ້ອງເອີຍ ເພິ່ນຍັງບໍ່ທັນອອກໃຫ້ວ່າຊັ້ນວ່າ. ບລັອກນີ້ຈັກກ້ອນລະ? ບໍ່ຮູ້. ເອົາແລ້ວ ບໍ່ໄດ້ນັບບໍ່ຊັ້ນນະ? ໂດຍ. ບໍ່ຮູ້ຊ້ຳວ່າຈັກກ້ອນ. ຖ້າພໍ່ນ້ອງຫຼ້ານ້ອຍກ່ອນວ່າຊັ້ນວ່າ ພີ່ນ້ອງເອີຍ ເຮັດຫ້ອງນ້ຳຫ້ອງໃນກໍໄດ້. ເອົາມາແຕ່ບ້ານນີ້ບໍ່? ຢູ່ບ້ານສະແລວ? ບອກ ຢູ່ອັນນັ້ນ ຢູ່ໃສແຫຼະ ເມືອງແສນປະວະ? ມາແຕ່ບ້ານເມືອງແສນ. ໃຜເອົາຂຶ້ນມາ ອາຈານລາວບໍ່? ບໍ່ແມ່ນ ບ່າວສຽງ. ໂອ້ ໂດຍ ໂດຍ ໂດຍ. ຮ້ອນແທ້ນ້ຳບໍ່? ຈຸໄນນີ້ ຈຸໄນນີ້ຄືຫຍັງ? ໄປໃສບໍ່? ມາພີ້ ມາພີ້. ອໍ ຈຸໄນ ຈຸໄນນີ້ມາພີ້ ມາພີ້. ໂດຍ. ຈຸໄນ ຈຸໄນ ມາພີ້ ມາພີ້ ພີ່ນ້ອງເອີຍ. ເອົາ ເຮົາຈະໄດ້ຮູ້ນະ. ຄັນວ່າເພິ່ນວ່າຟັງບໍ່ເຂົ້າໃຈ ເຮົາກໍຊິເອີ້ນຈຸໄນ ຈຸໄນ ມາພີ້ ມາພີ້. ເອົາ ພີ່ນ້ອງເນາະ ຮ້ອນ ຮ້ອນອີ່ຫຼີລໍ ບໍ່ໄຫວ ຮ້ອນແຮງ. ໄປໃສມາຊະມື້ນີ້ນະ? ມາແຕ່ດອງ. ມາແຕ່ດອງ. ໂດຍ. ບໍ່ໄດ້ໄປໃສຕໍ່ເລີຍບໍ່? ມາແຕ່ດອງແລ້ວມາພີ້ເລີຍ. ໂດຍ. ໂອເຄ ແວະວຽນມາຢ້ຽມມາຢາມ. ກຳລັງວ່າຊິເມືອຫຼິ້ນບຸນບັ້ງໄຟຢູ່ບ້ານ. ຢາກຊວນໄປຢູ່ພີ່ນ້ອງ ແຕ່ວ່າຄັນໄປຊິຄາຄໍເຈົ້າຂອງອີກຫັ້ນແຫຼະ ບໍ່ຊວນດອກ. ໃຫ້ຈົນວ່າເອື້ອຍວ່າໄປແມ້ ໂອ້ ເມືອບ້ານເຮົານີ້ ຮັບຮອງເລີຍໄດ້ຜູ້ບ່າວມາເລີຍນະເວີຍ. ບໍ່ ບໍ່ມີດອກ. ບໍ່ ຄັນຕົວເມືອບ້ານເຮົາຕ້ອງໄດ້ຜົວມານຳເລີຍ ເຮົາບອກໄວ້ເລີຍ. ໃຜຊິມັກບໍ່? ເອົາ ເວົ້າບໍ່ໄດ້ເຮີ້ຍເນາະ ເອື້ອຍເນາະ. ເມືອພໍ້ຜູ້ບ່າວຢູ່ພຸ້ນນະ ເມືອວ່າຮອດບ້ານນ້າບ່າວເຮົາຄຸບເອົາ ມັນຊິບໍ່ຍາກຊະບໍ່ລະພີ່ນ້ອງເອີຍ. ເອົາ ໃສ່ຊຸດມາແຕ່ງານແຕ່ງ. ຮ້ອນແຮງ ຮ້ອນແຮງ. ໂອເຄ ໂອເຄ ນາງເອີຍ ເອົາ ຈັ່ງໃດກໍຢູ່ດີມີແຮງເດີເອື້ອຍເດີ. ເຊົາໄວໆນີ້ນະ ເຮືອນໃໝ່ໄດ້ເຮືອນງາມແລ້ວກໍຍັງເຈັບເປັນຢູ່ເນາະ. ບໍ່ໄດ້ມີຫຍັງມາຝາກແລ້ວມື້ນີ້ນະ. ມີແຕ່ກຳລັງໃຈນີ້ແຫຼະ. ມີແຕ່ຄຳອວຍພອນໃຫ້ ມີແຕ່ຄຳອວຍພອນອວຍໄຊໃຫ້ໄດ້ຜົວໄວໆ ຈະໄດ້ສ້າງຄອບຄົວໄວໆເນາະເອື້ອຍເນາະ. ສ້າງຄອບຄົວຊ້າແຫຼະ ກໍໄດ້ຜົວຊ້າກໍດີຄືກັນແນະນຳເວີຍ. ເພາະຫຍັງຮູ້ບໍ່ນາງ? ເອົາລູກລ່ຳຄົນນີ້ກໍພໍເລີຍຫັ້ນນະ ບໍ່ຕ້ອງເອົາຫຼາຍຄົນຄືແມ່ໂຕ ແບບແມ່ໂຕນີ້ບໍ່ໄຫວເດ້ເຮີ້ຍ. ເນາະເອື້ອຍເນາະ ແປດຄົນ ວ່າຊັ້ນວ່າ. ປ້າ ໂອເຄນາງ ສະບາຍດີເດີສະຫຼາເດີ. ໂດຍ ໂດຍ. ຮະ ສະບາຍດີ ກິນເຂົ້າກິນນ້ຳກ່ອນ ຊິເມືອແລ້ວ. ບໍ່ນະ ຊິແລ່ນອອກໄປຫາຊື້ຕຳກ່ອນພີ່ນ້ອງເນາະ. ມາກິນແຊບໆນຳກັນ ດຽວຊື້ຕຳມາຝາກ. ເອົາ ພີ່ນ້ອງເນາະ ຮ້ອນອົບເອົ້າອີ່ຫຼີພີ່ນ້ອງເອີຍ ໄປໃສມາໃສບໍ່ເປັນເລີຍ. ມື້ນີ້ຢູ່ບ້ານສະກີພີນ ຢູ່ເມືອງເຊໂປນ ມາຢ້ຽມມາຢາມທາງອີ່ຫຼ້ານ້ຳເພິ່ນ. ເອົາ ຈັ່ງໃດກໍຂອບບຸນຂອບຄຸນ ຂອບອົກຂອບໃຈພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງພີ່ນ້ອງເອີຍ. ສຳລັບຄລິບນີ້ເນາະພີ່ນ້ອງ ໄປແລ້ວເດີພີ່ນ້ອງເດີ ບາຍບາຍ ສະບາຍດີເດີ.